ຂອງກຸກນີ້. ນ້ອງໝາຍເລກ 03 ຂອງກຸກຊີ. ສະບາຍດີ, ນ້ອງມີຊື່ວ່າ ພອນສະຫວັນ ແກ້ວເຮືອງ, ອາຍຸ 20 ປີ, ສ່ວນສູງ 160, ປັດຈຸບັນແມ່ນເຮັດວຽກຢູ່ສູນຮັບຕ້ອນກົມໃຫຍ່ຕຳຫຼວດ. ເຫດຜົນທີ່ຢາກມາຄື ນ້ອງຢາກມາຍົກສູງໃຫ້ຕົວເອງ, ຍົກລະດັບສູງໃຫ້ຕົວເອງ, ຢາກໃຫ້ຄົນຮູ້ຈັກເຮົາໃນຖານະນາງສາວບັນດາເຜົ່າ, ຢາກມາສ້າງປະສົບການໃໝ່ໆ, ຫາປະສົບການໃໝ່ໆ, ຢາກລອງສິ່ງໃໝ່ໆ. ໂດຍ ຕໍ່ໄປເຮົາຈະເຂົ້າສູ່ການຖາມຕອບຄຳຖາມກັບຄະນະກຳມະການ. ເປັນຫຍັງນ້ອງຄືເລືອກມາປະກວດເວທີນາງສາວບັນດາເຜົ່າ? ເພາະວ່ານ້ອງເປັນເຜົ່າຜູ້ນ້ອຍ, ນ້ອງຢາກໃຫ້ຄົນອື່ນຮູ້, ຢາກໃຫ້ທຸກຄົນຮູ້, ນ້ອງຢາກມາເຜີຍແຜ່ບັນດາເຜົ່າ, ຢາກມາເຜີຍແຜ່ຊົນເຜົ່າຂອງນ້ອງ, ນ້ອງຢາກໃຫ້ຄົນລຸ້ນໃໝ່ໄດ້ຮັບຮູ້ວ່າເຜົ່າຜູ້ນ້ອຍມີແຕ່ມາດົນມາແລ້ວ, ແລ້ວຢາກໃຫ້ຄົນອື່ນຮູ້, ແບບຫຼາຍໆຄົນຮູ້ວ່າເຜົ່າເຮົາຄວນເອກະລັກໄວ້. ແລ້ວນ້ອງຄິດແນວໃດກັບການແບ່ງແຍກຊົນຊັ້ນທີ່ຍັງມີຢູ່ໃນສັງຄົມເຮົາປັດຈຸບັນ? ນ້ອງຄິດວ່າດຽວນີ້ມັນກະມີການແຍກຊົນເຜົ່າຫຼາຍເນາະ, ແບບ ນ້ອງກະຄິດວ່າເຮົາກະຄວນ ເຮົາຢູ່ພື້ນຖານບ່ອນດຽວກັນ, ເຮົາຕ້ອງຮັກສາ ແບບເຮົາຕ້ອງສາມັກຄີ, ເຮົາຕ້ອງຢາກໃຫ້ຄົນອື່ນຮູ້ວ່າເຮົາຕ້ອງຮັກແພງກັນ, ເຮົາ ໂດຍ ໃຈ. ໂດຍ ເຄລລີຂໍຂໍ້ດີຂອງຕົວເອງມາສາມຂໍ້ ວ່າຂໍ້ດີຂອງຕົວເອງເປັນຫຍັງແດ່? ຂໍ້ດີຂອງຕົວເອງແມ່ນຄົນທີ່ເວົ້າຫຼາຍ, ຄົນທີ່ກ້າ, ຄົນທີ່ຮູ້ຈັກເຄົາລົບນັບຖືຄົນອື່ນ. ໂດຍ ໂອເຄ. ເຂົ້າກ້ອງນີ້ນະ ໂອເຄ ນ້ອງວ່ານ້ອງ ຕອນນີ້ນ້ອງ ປັດຈຸບັນແມ່ນນ້ອງຈົບໂຮງຮຽນຕຳຫຼວດເນາະ ແລະ ແມ່ນສິ່ງທີ່ນ້ອງຢາກມາແມ່ນເພື່ອມາເຜີຍແຜ່ຂອງຊົນເຜົ່າຕົວເອງ ແລ້ວການທີ່ນ້ອງໃສ່ຢູນິຟອມແບບນີ້ມາ ນ້ອງຢາກບົ່ງບອກອີ່ຫຍັງບໍ່? ເພາະປົກກະຕິນາງສາວບັນດາເຜົ່າເຂົາເຈົ້າຈະກຽມຕົວໃນການໃສ່ຊຸດຊົນເຜົ່າມາ ແຕ່ອ້າຍກໍນັບຖືວ່າ ນ້ອງໃສ່ຊຸດຢູນິຟອມທີ່ນ້ອງເຮັດວຽກມາ ແມ່ນອາດຈະມີເຫດຜົນອີ່ຫຍັງທີ່ອ້າຍຢາກຮູ້? ນ້ອງມາ ນ້ອງໃສ່ຢູນິຟອມຂອງຕຳຫຼວດມາ ກໍຄືນ້ອງຢາກໃຫ້ຄົນອື່ນຮູ້ວ່ານ້ອງເປັນຕຳຫຼວດ ແລະ ນ້ອງເປັນເຜົ່າຜູ້ນ້ອຍ ແລະ ຢາກໃຫ້ທຸກຄົນໄດ້ເຫັນວ່າເຜົ່າກໍສາມາດເຮັດໄດ້ທຸກຢ່າງ, ສາມາດທ້າທາຍໃນສິ່ງຂີດຈຳກັດຂອງຕົວເອງ ໄປສູງຫຼາຍກວ່ານີ້ ໄດ້ໄປໄກຫຼາຍກວ່ານີ້. ນ້ອງສາມາດເວົ້າພາສາຜູ້ນ້ອຍໄດ້ບໍ່? ເວົ້າເປັນຄຳເປັນຄຳໄດ້, ຟັງອອກ ແຕ່ເວົ້າບໍ່ເປັນ. ໂດຍ. ເຄລລີຢາກຖາມເພີ່ມວ່າ ຈຸດເດັ່ນຂອງຊົນເຜົ່າຜູ້ນ້ອຍແມ່ນອີ່ຫຍັງ? ກໍຄືການເກັບໃບຊາ, ການລະເລ່ນກໍຄືລາວເລີຍ. ແມ່ນ ເອກະລັກຂອງຜູ້ນ້ອຍກໍຄືຢູນິຟອມ ທຸກຄົນກໍມີແບບຊົນເຜົ່າຂອງຕົວເອງ, ແຕ່ວ່າເຮົາກໍຮູ້ສຶກວ່າຜູ້ນ້ອຍກໍມີສິ່ງທີ່ໂດດເດັ່ນຫຼາຍກວ່າ ບໍ່ແພ້ຊົນເຜົ່າໃດໃນລາວ. ໂດຍ. ດຽວອ້າຍເພີ່ມເຕີມອີກໜ້ອຍໜຶ່ງ ເພາະວ່າອ້າຍກໍເປັນຊົນເຜົ່າຜູ້ນ້ອຍ. ນ້ອງອາດຈະຕື່ນເຕັ້ນ, ຊົນເຜົ່າຜູ້ນ້ອຍຈຸດເດັ່ນກໍຄືຊົນເຜົ່າທີ່ມັນຈະເປັນດຳ ແລ້ວມີໜ່ວຍນົມທີ່ມັນເປັນສີແດງ. ອັນນັ້ນເປັນຊຸດຊົນເຜົ່າຜູ້ນ້ອຍເນາະ. ໂອເຄ ນ້ອງອາດຈະບໍ່ເຂົ້າໃຈຄຳຖາມເນາະ. ຊັ້ນສຸດທ້າຍນີ້ຢາກໃຫ້ນ້ອງເວົ້າຫຍັງກໍໄດ້ເພື່ອມັດໃຈຄະນະກຳມະການ. ນ້ອງມາໃນເວທີນີ້ມື້ນີ້ ນ້ອງຢາກມາເຜີຍແຜ່ຊົນເຜົ່າຕົວເອງໃຫ້ທຸກຄົນຮູ້ ແລະ ນ້ອງຢາກໃຫ້ຄະນະກຳມະການຮູ້ຈັກນ້ອງຫຼາຍກວ່ານີ້ ແລະ ຝາກຕຳຫຼວດນ້ອຍໆຄົນນີ້ໄວ້ແດ່ເດີ. ໂອ້ຍ ຕົບມື. ຕັ້ງໃຈທີ່ຈະມາປະກວດເວທີຂອງພວກເຮົາ. ໂດຍ ຂໍເຊີນນ້ອງພັກຜ່ອນໄດ້. ເຮົາເຂົ້າສູ່ໝາຍເລກຕໍ່ໄປຂອງເຮົາເລີຍ. ເຊິ່ງນ້ອງແມ່ນໝາຍເລກ 04 ຂອງກຸ່ມ C ນັ້ນເອງ. ນ້ອງໝາຍເລກ 04 ຂອງກຸ່ມ C. ສະບາຍດີ ນ້ອງມີຊື່ວ່າ ນາງ ກັນນິກາ ຫຼືວ່າ ຈີຈີ ອາຍຸ 21 ປີ. ຕອນນີ້ກຳລັງສຶກສາຢູ່ທີ່ສະຖາບັນເຕັກໂນໂລຊີສີສະກະ ປີທີ 4. ຈຸດປະສົງທີ່ນ້ອງຢາກມາປະກວດໃນຄັ້ງນີ້ ຍ້ອນວ່ານ້ອງຢາກມາເຜີຍແຜ່ຮີດຄອງ ຂໍອະໄພ ຍ້ອນວ່ານ້ອງຢາກມາເຜີຍແຜ່ວັດທະນະທຳຮີດຄອງປະເພນີຂອງຊົນເຜົ່າໄທດຳ. ໂດຍ ເຮົາຈະເຂົ້າສູ່ການຖາມຕອບຄຳຖາມກັບຄະນະກຳມະການ. ໂດຍ ເອື້ອຍນັດດາວ. ມື້ນີ້ນ້ອງໝັ້ນໃຈຫຼາຍສ່ຳໃດ ແລະກະສິ່ງໃດທີ່ຄິດວ່າຊິເຮັດໃຫ້ນ້ອງໄດ້ມົງກຸດຂອງເວທີນາງສາວບັນດາເຜົ່າ? ຄວາມໝັ້ນໃຈກະເອົາມາປະມານ 100 ສ່ວນ 100 ພຸ້ນແຫຼະ, ແຕ່ກະຈະມີຄວາມຕື່ນເຕັ້ນໜ້ອຍໜຶ່ງ. ໂຕນີ້ກະຈະເປັນເລື່ອງປົກກະຕິທີ່ນ້ອງ ປົກກະຕິກະເຄີຍຜ່ານເວທີປະກວດມາ, ແຕ່ກະຈະມີຄວາມຕື່ນເຕັ້ນໜ້ອຍໜຶ່ງ. ສິ່ງທີ່ນ້ອງຄິດວ່າຈະໄດ້ມົງ, ນ້ອງຄິດວ່ານ້ອງຈະເປັນຄົນໜຶ່ງທີ່ສາມາດເຜີຍແຜ່ສູ່ຊົນເຜົ່າໄທດຳ ຫຼືວ່າຮີດຄອງໃຫ້ຄົນອື່ນໄດ້ຮູ້ ຫຼືວ່າຄົນທົ່ວໂລກໄດ້ຮູ້ຫຼາຍຂຶ້ນກ່ຽວກັບຊົນເຜົ່າໄທດຳ. ໂດຍ ຕໍ່ໄປເລີຍ. ໂດຍ ນ້ອງມາທີ່ຊົນເຜົ່ານີ້, ຊົນເຜົ່ານີ້ໝາຍຄວາມວ່າແນວໃດສຳລັບນ້ອງ? ຊົນເຜົ່າແມ່ນຄວາມແຕກຕ່າງ, ແຕ່ຄວາມແຕກຕ່າງກໍມີຄວາມງາມເປັນຂອງຕົວເອງ ແລະ ມີເອກະລັກເປັນຂອງຕົວເອງ. ໂດຍ. ໂດຍ ເອລິກ. ນ້ອງຄິດວ່ານ້ອງມີຄຸນສົມບັດຫຍັງທີ່ຄິດວ່າກອງປະກວດກຳລັງຕາມຫາ? ຄວາມອົດທົນ, ຄວາມຂະຫຍັນ ແລະ ຄວາມໜັກແໜ້ນ. ໂອເຄ ຂໍຄຳຖາມສຸດທ້າຍໃຫ້ນ້ອງແດ່. ໂອເຄ ເຄລລີ. ໂດຍ ເຄລລີຢາກຖາມວ່າ ຖ້າມີໂອກາດໄດ້ນຳສະເໜີຊົນເຜົ່າຂອງເຈົ້າຕໍ່ເວທີລະດັບໂລກ, ເຈົ້າຈະເລືອກນຳສະເໜີເລື່ອງຫຍັງ? ເພາະຫຍັງ? ສຳລັບນ້ອງ, ນ້ອງຄິດວ່າຈະນຳສະເໜີການຕ່ຳຜ້າ ເພາະມັນເປັນປະເພນີອັນໜຶ່ງຂອງຊົນເຜົ່າໄທດຳ ແລະ ກະສືບທອດກັນມາຕັ້ງແຕ່ສະໄໝບູຮານຈົນເຖິງປັດຈຸບັນ. ໂອເຄ ອ້າຍຈະຂໍຄຳຖາມສຸດທ້າຍເນາະ. ກ່ອນອື່ນໝົດ ອ້າຍວ່ານ້ອງງາມຫຼາຍມື້ນີ້ເນາະ, ໂດດເດັ່ນເລີຍ. ຂໍຊົມເຊີຍນ້ອງທີ່ນ້ອງເກັບໂຕມາພ້ອມຫຼາຍ. ສຳລັບຜູ້ເຂົ້າປະກວດທີ່ເຄີຍຜ່ານມາແລ້ວ ອາດຈະມີວິທີເກັບໂຕ, ແຕ່ນ້ອງກໍເກັບໂຕມາໄດ້ດີເລີຍ, ເພາະອ້າຍກໍເຄີຍເຫັນນ້ອງຫຼາຍໆເວທີມາກ່ອນແລ້ວ. ສຳລັບມື້ນີ້ເນາະ, ສິ່ງທີ່ນ້ອງຄິດວ່າ ນ້ອງມີປະສົບການຜ່ານຫຼາຍໆເວທີມາແລ້ວ, ນ້ອງອາດຈະບໍ່ໄດ້ສົມຫວັງໃນສິ່ງທີ່ນ້ອງຕັ້ງເປົ້າໝາຍໄວ້, ແລ້ວເວທີນີ້ ຖ້າສົມມຸດນ້ອງບໍ່ໄດ້ສົມຫວັງອີກ, ນ້ອງຄິດວ່ານ້ອງຊິຈັດການກັບຕົວເອງແນວໃດ? ນ້ອງຄິດວ່າເວທີນີ້ແຫຼະເປັນເວທີຂອງນ້ອງ, ເພາະນ້ອງໝັ້ນໃຈແລ້ວວ່ານ້ອງສາມາດເຮັດມັນໄດ້. ວ້າວ. ໂດຍ ອາຊູ. ໂດຍ ເມື່ອກີ້ເວົ້າເລື່ອງການເຜີຍແຜ່ການຕຳສິ້ນ, ສິ້ນຂອງນ້ອງທີ່ໃສ່ນີ້ ລອງພຣີເຊັນໃຫ້ຟັງແດ່ວ່າ ມັນມີຄວາມສອດຄ່ອງກັບປະເພນີຂອງຕົວເອງແນວໃດ, ຄັລເຈີຂອງຕົວເອງແນວໃດ, ແລ້ວມັນແປວ່າຈັ່ງໃດ, ຮ້ອງແນວໃດແດ່? ສຳລັບສິ້ນໂຕນີ້ຈະເປັນສິ້ນໄທດຳ, ເຊິ່ງເປັນສິ້ນໄທດຳທີ່ປະຍຸກ, ເຊິ່ງຈະເປັນສິ້ນທີ່ວ່າຕ່ຳດ້ວຍມື. ສິ້ນສະໄໝກ່ອນແມ່ນເພິ່ນຈະຕ່ຳ ແຕ່ວ່າຈະເປັນລາຍອີກແນວໜຶ່ງ ແຕ່ວ່າໂຕນີ້ຈະເປັນລາຍແບບປະຍຸກແລ້ວ. ສຳລັບຫົວແມ່ນເຂົາເຈົ້າເອີ້ນວ່າແພຄາດຫົວ ແຕ່ສຳລັບແພໂຕນີ້ແມ່ນເຂົາເຈົ້າເອີ້ນວ່າ ພາສາລາວເອີ້ນວ່າ ພາສາໄທດຳ ເອົາພາສາໄທດຳກໍໄດ້. ໂຕນີ້ຈະເອີ້ນວ່າແພຄາດຫົວ ແຕ່ວ່າສຳລັບໂຕນີ້ແມ່ນຈະເອີ້ນວ່າ ຜ້າບ່ຽງບໍ? ແມ່ນໆ ຈະຄ້າຍໆກັບຜ້າບ່ຽງຂອງລາວ ເຊິ່ງຈະໄວ້ພາດເວລາເຮົານຸ່ງຖື ຫຼືວ່ານຸ່ງຊຸດໄທດຳ. ສຳລັບເສື້ອຈະເອີ້ນວ່າເສື້ອຕິດໝາກແປມ ເຊິ່ງອັນນີ້ຈະເປັນພາສາໄທດຳ. ແຕ່ວ່າຊຸດທີ່ນ້ອງໃສ່ມານີ້ເປັນຊຸດໄທດຳທີ່ປະຍຸກແລ້ວເນາະ ເຊິ່ງມັນງົດງາມຫຼາຍເລີຍເນາະ. ໂດຍ ທາງນັ້ນມີຄຳຖາມອີກບໍ່? ໂອເຄ ດຽວຖາມໄດ້ເລີຍໃດ໋. ໂອເຄ ຖາມໄດ້ເນາະ ພໍດີຢາກຖາມເນາະ ເຫັນນ້ອງຊື່ວ່ານ້ອງການິກາເນາະ ນ້ອງການິກາ ຢາກຮູ້ວ່າຄວາມສຸກຂອງນ້ອງຫັ້ນນະ ແມ່ນຫຍັງ ສິ່ງໃດທີ່ເຮັດໃຫ້ນ້ອງມີຄວາມສຸກທີ່ສຸດ? ສິ່ງທີ່ເຮັດໃຫ້ນ້ອງມີຄວາມສຸກທີ່ສຸດ ຄືການທີ່ສະແດງອອກໄປແລ້ວເຮັດໃຫ້ທຸກຄົນຍິ້ມໄດ້, ນັ້ນຄືຄວາມສຸກຂອງນ້ອງ. ໂດຍ ຢາກຂໍເພີ່ມເຕີມຕື່ມໜ້ອຍໜຶ່ງ ຄືຊຸດຂອງນ້ອງທີ່ໃສ່ມາມື້ນີ້ເນາະ ງາມ ແລະກະລົງໂຕ ບໍ່ວ່າຈະເປັນສີສັນຫຍັງທຸກຢ່າງ ມັນຄ່ອນຂ້າງລົງໂຕ ງາມຫຼາຍ. ຢາກໃຫ້ນ້ອງອະທິບາຍໃຫ້ພວກອ້າຍຟັງໜ້ອຍໜຶ່ງວ່າ ຊຸດທີ່ນ້ອງໃສ່ນີ້ແມ່ນປົກກະຕິແລ້ວເພິ່ນໃສ່ເປັນລັກສະນະເປັນທາງການແບບໃດ? ເປັນເຈົ້າສາວບໍ່ ຫຼືວ່າອອກງານທົ່ວໄປ ເພິ່ນໃສ່ແບບໃດ? ສຳລັບຊຸດນີ້ແມ່ນສ່ວນຫຼາຍເພິ່ນຈະໃສ່ໃນງານແຕ່ງດອງ ຈະເປັນຫຼັກ ຫຼືວ່າໃນງານນະມັດສະການບຸນຂອງໄທດຳປະຈຳປີ ກໍຈະໃສ່ຊຸດເຕັມຍົດແບບນີ້ໄປ. ໂອເຄ ກ່ອນທີ່ເຮົາຈະໃຫ້ນ້ອງພັກຜ່ອນເນາະ ຢາກໃຫ້ນ້ອງໄດ້ເວົ້າຄວາມໃນໃຈໃຫ້ຄະນະກຳມະການອີກເທື່ອໜຶ່ງເພື່ອມັດໃຈ. ໂດຍ ນ້ອງເວົ້າຄວາມໃນໃຈຂອງຕົວເອງໃຫ້ກຳມະການອີກເທື່ອໜຶ່ງ. ນ້ອງເຊື່ອວ່າເວທີນີ້ແຫຼະເປັນເວທີຂອງນ້ອງ ແລະ ນ້ອງກໍຄືຈະເປັນນາງສາວບັນດາເຜົ່າລາວປີ 2025 ຂໍຂອບໃຈ. ງາມໆ ກັບໄປເລີຍ. ນ້ອງມີຄວາມໝັ້ນໃຈດີ ມາດ້ວຍຄວາມຕັ້ງໃຈ. ເຮົາວ່າລາຊາ ພົບກັບໝາຍເລກຕໍ່ໄປຂອງເຮົາເລີຍ. ເຊິ່ງນ້ອງຄືໝາຍເລກ 6 ຂອງກຸ່ມ C ນ້ອງໝາຍເລກ 6 ຂອງກຸ່ມ C. ສະບາຍດີຄະນະກຳມະການທຸກທ່ານ. ນ້ອງເອງມີຊື່ວ່າ ລິງອັນ ຫົງມະລີໄຊ ຊື່ຫຼິ້ນແມ່ນຊື່ນິກ ອາຍຸ 21 ປີ, ສ່ວນສູງ 162 ຊົນເຜົ່າລາວລຸ່ມ. ປັດຈຸບັນນ້ອງສຶກສາຢູ່ທີ່ວິທະຍາໄລເຕັກນິກວິຊາຊີບຊົນເຜົ່າ ສາຂາພາສາຈີນທຸລະກິດ. ໂດຍ ແລະ ມື້ນີ້ເຫດຜົນທີ່ນ້ອງເຂົ້າມາປະກວດໃນມື້ນີ້ກໍຄື ນ້ອງຢາກລອງຄົ້ນຄວ້າຫາປະສົບການສິ່ງໃໝ່ໆ, ຢາກໃຫ້ຕົວເອງມີຄວາມໝັ້ນໃຈຫຼາຍກວ່ານີ້, ຢາກໃຫ້ຕົວເອງແບບຢືນທີ່ຈຸດໜຶ່ງທີ່ຕົວເອງບໍ່ເຄີຍຢືນມາກ່ອນ. ໂດຍ ໂອເຄ ກຳມະການທ່ານ ນ້ອງເຫັນແລ້ວບໍ່? ນ້ອງຄືໝາຍເລກ 6 ຂອງກຸ່ມ C. ໂດຍ ຕໍ່ໄປເຮົາຈະກ້າວສູ່ການຕອບຄຳຖາມກັບຄະນະກຳມະການ. ໂດຍ ເວທີນີ້ເປັນເວທີທຳອິດຂອງນ້ອງເລີຍບໍ່? ໂດຍ ແມ່ນ ເວທີເດີນປະກວດນາງງາມນີ້ແມ່ນເວທີທຳອິດຂອງນ້ອງ. ເປັນຫຍັງນ້ອງຈຶ່ງຕັດສິນໃຈມາເວທີນີ້? ເພາະວ່ານ້ອງຢາກຫາປະສົບການໃໝ່ໆ, ຢາກລອງໃຫ້ຕົວເອງໄດ້ເປີດໂອກາດໃຫ້ຕົວເອງເບິ່ງ. ມົງກຸດ ມົງກຸດຫວາ? ກະ 50-50 ແບບຂໍພຽງແຕ່ນ້ອງໄດ້ປະສົບການທາງດ້ານນີ້. ແປວ່າໄດ້ກະດີໃຈ, ບໍ່ໄດ້ກະບໍ່ດີໃຈ. ໄດ້ກໍດີໃຈ ບໍ່ໄດ້ກໍບໍ່ເປັນຫຍັງ ຖືວ່າເປັນປະສົບການຂອງນ້ອງ ທີ່ນ້ອງເຄີຍມາຢືນຢູ່ຈຸດໆນີ້ມາ. ນ້ອງຮູ້ບໍ່ວ່າເວທີນີ້ເຮົາປະກວດມາເພື່ອຫຍັງ? ເພື່ອສ້າງຄວາມໝັ້ນໃຈໃຫ້ກັບຕົວເອງ. ສອງມາກໍຄືເປີດໂອກາດໃໝ່ໆໃຫ້ກັບຄົນທີ່ແບບເຂົາເຈົ້າບໍ່ເຄີຍມາເນາະ ລອງມາປະກວດລອງເບິ່ງ ຈະເປັນໂອກາດໃໝ່ໆຂອງເຮົາ ແລ້ວກໍຜັກດັນໃຫ້ເຮົາມີຈຸດຢືນຂອງຈຸດໜຶ່ງ ແລ້ວກໍສະແດງຄວາມກ້າຫານອອກມາໄດ້ດີ. ໂອເຄ ໂອເຄ ໜ້າຈະ ຢາກຖາມວ່າ ກ່ອນໜ້າທີ່ຈະມາປະກວດນາງງາມ ເຄີຍເຮັດຫຍັງມາກ່ອນບໍ່? ກ່ອນໜ້າທີ່ນ້ອງຈະມາປະກວດນາງງາມນີ້ ນ້ອງເຄີຍໄປປະກວດແຂ່ງຂັນຮ້ອງເພງຢູ່ທີ່ເວທີກາງທາດຫຼວງຄັ້ງໜຶ່ງ. ໂດຍ ຊັ້ນເຮົາກໍຊິໄດ້ຟັງສຽງເພງແລ້ວເນາະ. ຊັ້ນນ້ອງຖະໜັດເພງຫຍັງຮ້ອງໄດ້ເລີຍເດີ. ເພງລາວໄດ້ບໍ່? ໄດ້ ເພງຫຍັງໄດ້ເລີຍ. ໄດ້ບໍ່ເນາະ? ຕື່ນເຕັ້ນເລີຍ. ດຽວຕັ້ງສະຕິກ່ອນ. ເມື່ອມາເຖິງແດນບໍລິຄຳໄຊ ທິວທັດຊ່າງງາມຈັບໃຈ ອາບເອໄປດ້ວຍທຳມະຊາດ. ໂອ້ ເມືອງປາກຊັນ ບໍລິຄຳ ແລະ ທ່າພະບາດ ປາກກະດິງ ນ້ຳທອນສະຫວັດ ລັດຊາສຸກຈັກ ທຳເກີດວຽງທອງ. ໂດຍ ຖືວ່າ ແມ່ນ ເພາະວ່າຕອນນີ້ຫັ້ນ ອ້າຍຮູ້ສຶກວ່ານ້ອງມີພອນສະຫວັນຄືການຮ້ອງເພງເນາະ ແຕ່ວ່າຂໍອະນຸຍາດເວົ້າຕົງໆວ່າ ການເປັນນາງງາມຕອນນີ້ຍັງບໍ່ທັນເຫັນເທື່ອ. ອ້າຍຂໍໂອກາດໃຫ້ນ້ອງຍ່າງງາມໆແບບໝັ້ນໃຈອີກບາດໜຶ່ງໄດ້ບໍ່? ແລ້ວຍ່າງມາເວົ້າວ່າ ສິ່ງສຸດທ້າຍທີ່ເພື່ອຢາກຈະມັດໃຈຄະນະກຳມະການອີກຮອບໜຶ່ງໄດ້ບໍ່? ໃຫ້ລາວຍ່າງແບບງາມໆ ເປັນນາງງາມເນາະ ເພາະວ່າທີແລກນ້ອງຍັງບໍ່ດຶງດູດ ແຕ່ຫຼັງຈາກທີ່ນ້ອງຮ້ອງເພງ ນ້ອງໄດ້ເວົ້າ ແລ້ວມັນເລີ່ມຈະດຶງດູດ. ອ້າຍຢາກໃຫ້ເຫັນ ຢາກເຫັນຄວາມເປັນນາງງາມນ້ອງຫຼາຍກວ່ານີ້. ໂອເຄ ອອກຈາກປະຕູໄປ ແລ້ວຕັ້ງສະຕິ ແລະ ຍ່າງແບບງາມໆ ເປັນນາງງາມມາໃຫ້ເບິ່ງແດ່ເດີ. ເພາະຄິດວ່າໜ້າຈະປະມານ ອາດຈະ ເວົ້າສິ່ງສຸດທ້າຍທີ່ນ້ອງຢາກເວົ້າເພື່ອມັດໃຈຄະນະກຳມະການ. ໂດຍ ຈັ່ງໃດກໍຂໍໃຫ້ຄະນະກຳມະການທຸກໆທ່ານເນາະ ເປີດໂອກາດຄັ້ງແລກນີ້ໃຫ້ນ້ອງໄດ້ ນີ້ເປັນເວທີແລກຂອງນ້ອງທີ່ມາຢືນຢູ່ຈຸດນີ້ ແລະ ສິ່ງນີ້ທີ່ນ້ອງກໍບໍ່ເຄີຍເຮັດມາກ່ອນ. ຫວັງວ່າຄະນະກຳມະການທຸກໆທ່ານ ຄົນທີ່ຫຼໍ່ໆ ແລະ ຄົນທີ່ງາມໆນີ້ ຊິເປີດໂອກາດໃຫ້ນ້ອງ ແລະ ນ້ອງຈະຕັ້ງໃຈເຮັດໃຫ້ດີທີ່ສຸດ. ຂໍສຽງຕົບມືໃຫ້ນ້ອງແດ່. ນ້ອງກໍມາດ້ວຍຄວາມຕັ້ງໃຈ. ເອົາວ່າຈ້າ ພົບກັບໝາຍເລກຕໍ່ໄປກັນເລີຍ. ນ້ອງໝາຍເລກ 08 ຈາກທຸກຊີ ນ້ອງໝາຍເລກ 08 ຈາກທຸກຊີນັ້ນເອງ. ໂດຍ ສະບາຍດີ. ນ້ອງມີຊື່ວ່ານາງ ນີນາ ໄຊຍະບຸດ ສູງ 160 ອາຍຸ 21 ປີ. ປັດຈຸບັນນ້ອງກຳລັງສຶກສາຢູ່ສະຖາບັນການເງິນການບັນຊີ ປີທີ 2 ຊົນເຜົ່າລາວລຸ່ມ. ເຫດຜົນທີ່ນ້ອງໄດ້ມາປະກວດ ມື້ນີ້ນ້ອງມີຄວາມຮັກ ແລະ ມັກ ແລະ ມີຄວາມໃຝ່ຝັນຢາກເປັນນາງງາມ ແລະ ມື້ນີ້ທີ່ນ້ອງໄດ້ມາປະກວດເວທີນີ້ ນາງສາວຊົນເຜົ່າລາວ ນ້ອງຢາກມາເປີດປະສົບການ ແລະ ນ້ອງຢາກໃຫ້ແມ່ຍິງລາວທຸກຄົນເຜີຍແຜ່ວັດທະນະທຳອັນດີງາມຂອງຊົນເຜົ່າລາວລຸ່ມ ແລະ ນ້ອງຢາກໃຫ້ຊາວຕ່າງຊາດທົ່ວໂລກໄດ້ຮັບຮູ້ດັ່ງນີ້ ນີ້ແມ່ນລາວ, ນີ້ແມ່ນປະເທດລາວ, ນີ້ແມ່ນຜູ້ຍິງລາວ. ຂໍຂອບໃຈ. ຂໍສຽງຕົບມືໃຫ້ນ້ອງແດ່. ແລະ ຕໍ່ໄປເຮົາຈະກ້າວເຂົ້າສູ່ການຕອບຄຳຖາມກັບຄະນະກຳມະການຂອງເຮົາ. ໂດຍ ຂໍເຊີນເອື້ອຍຊູຊູ. ໂດຍ ເມື່ອກີ້ນ້ອງເວົ້າວ່ານ້ອງຈະ present ກ່ຽວກັບແມ່ຍິງລາວເນາະ. ນ້ອງຄິດວ່າແມ່ຍິງລາວນີ້ຄວນມີຄຸນສົມບັດແນວໃດແດ່? ໂດຍ ແມ່ຍິງລາວຄວນມີຄຸນສົມບັດກໍຄື ຜູ້ຍິງລາວຕ້ອງແຕ່ງໂຕຮຽບຮ້ອຍ, ເວົ້າຈາສຸພາບ, ເວົ້າມ່ວນ ແລະ ມີລະບຽບ. ໂດຍ ຄິດວ່າຄວາມງາມທີ່ແທ້ຈິງເປັນຫຍັງ? ໂດຍ ຄວາມງາມທີ່ແທ້ຈິງກໍຄືການທີ່ເຮົາຮັກສາສຸຂະພາບຕົວເອງ ແລະ ຮັກສາຮ່າງກາຍຕົນເອງ ແລະ ເຮົາກໍເລີ່ມຈາກພັດທະນາຕົວເອງໃຫ້ ຈາກທີ່ຢູ່ຈຸດນີ້ກໍໃຫ້ພັດທະນາຕົວເອງໃຫ້ຂຶ້ນເລື້ອຍໆ ໃຫ້ດີຂຶ້ນ. ໂດຍ ໂອເຄ ສິ່ງທີ່ນ້ອງຢາກໄດ້ຫຍັງຈາກເວທີນີ້? ສິ່ງທີ່ນ້ອງມາມື້ນີ້ເນາະ ແມ່ນຫຍັງທີ່ນ້ອງຢາກໄດ້ຈາກເວທີນາງສາວບັນດາເຜົ່າລາວ? ໂດຍ ທີ່ນ້ອງມາເວທີນີ້ ນ້ອງຢາກໄດ້ມົງ. ໂອເຄ ມົງທີເທົ່າໃດ? ມົງທີໜຶ່ງເລີຍ. ໂອເຄ ແລ້ວແມ່ນຫຍັງທີ່ຈະເອົາມົງທີໜຶ່ງໄດ້? ນ້ອງຄິດວ່ານ້ອງມີຄວາມສາມາດຫຍັງທີ່ຈະມາຄວ້າເອົາມົງທີໜຶ່ງໄດ້? ນ້ອງຄິດວ່ານ້ອງກ້າສະແດງອອກ ແລ້ວນ້ອງກໍແບບກ້າເວົ້າ ນ້ອງແບບ ໂອເຄ ຖ້ານັ້ນຂໍຖາມວ່າ ຄວາມສາມາດນ້ອງ ນອກຈາກໂຕນີ້ແມ່ນນ້ອງມີຫຍັງແດ່? ຄວາມສາມາດພິເສດຂອງເຮົາ? ນ້ອງສາມາດຟ້ອນ ແລ້ວກະນ້ອງສາມາດຟ້ອນໄດ້ ຄວາມສາມາດພິເສດ. ໂອເຄ ແປວ່າພິເສດແຕ່ບໍ່ພິເສດພິເສດເນາະ. ໂອເຄ ຊັ້ນກ່ອນທີ່ນ້ອງຈະກັບ ຢາກໃຫ້ນ້ອງເວົ້າຫຍັງເພື່ອມັດໃຈຄະນະກຳມະການ? ໂດຍ ກ້າວທຳອິດຄືກ້າວທີ່ພາດໄປ, ກ້າວຕໍ່ໄປຂໍຄືກ້າວທີ່ໝັ້ນຄົງ. ຂໍຂອບໃຈ. ຂໍສຽງຕົບມືໃຫ້ນ້ອງແດ່. ນ້ອງໄດ້ 0 ແຕ້ມຈາກທຸກສີ ແລະ ເຮົາຈະໄປຕໍ່ກັບໝາຍເລກ 09 ຂອງທຸກສີ. ນ້ອງໝາຍເລກ 09 ຈາກກຸ່ມ C. ສະບາຍດີ, ນ້ອງມີຊື່ວ່າ ອານົງ ສິງຄຳປານ. ປັດຈຸບັນນ້ອງສັງກັດຢູ່ພາກເອກະຊົນ ແລະ ທຸລະກິດສ່ວນຕົວ. ສ່ວນສູງນ້ອງແມ່ນ 160 ນ້ຳໜັກ 51. ສາເຫດທີ່ນ້ອງໄດ້ມາປະກວດມື້ນີ້ ຍ້ອນມັກຮັກ ແລະ ຢາກຊ່ວຍເຫຼືອສັງຄົມໃນສັງຄົມຜູ້ດ້ອຍໂອກາດ. ຫວັງວ່າຄະນະກຳມະການຄົງຈະເຫັນໃຈນ້ອງ ແລະ ຊັບພອດນ້ອງແດ່ເດີ. ໂອເຄ ຂໍສຽງຕົບມືໃຫ້ນ້ອງແດ່. ແລະ ຕໍ່ໄປເຮົາຈະກ້າວເຂົ້າສູ່ການຖາມຕອບຄຳຖາມກັບຄະນະກຳມະການ. ອ້າຍເຫັນນີ້ແມ່ນ ຕອນນີ້ແມ່ນນ້ອງອາຍຸ 28 ປີ ຖືວ່າກ່ອນອື່ນໝົດຕ້ອງຊົມເຊີຍນ້ອງທີ່ນ້ອງກ້າມາເວທີນີ້ ເພາະວ່ານ້ອງອາດຈະເປັນໂກຕ້າທີ່ແບບວ່າເຮົາມີ 17 ຫາ 28 ເນາະ ຈະເປັນລຸ້ນເອື້ອຍສຸດເລີຍໃນປີນີ້ເນາະ. ສິ່ງທີ່ນ້ອງຢາກໄດ້ຈາກກອງປະກວດນີ້ແມ່ນຫຍັງ? ນ້ອງເຮັດທຸລະກິດແລ້ວ ນ້ອງເຮັດວຽກຢູ່ເອກະຊົນ ແລະ ສິ່ງທີ່ນ້ອງມາເວທີນີ້ແມ່ນນ້ອງຕ້ອງການຫຍັງ? ນ້ອງບໍ່ຕ້ອງການມົງ ຂໍແຕ່ເຂົ້າທັອບ 5 ຫຼືວ່າ ນເກັບກ່ຽວປະສົບການ. ເຂົ້າທັອບ 5 ນີ້ໄດ້ມົງແລ້ວໃດ໋ປີນີ້ ຕ້ອງຢູ່ທັອບ 10 ຄັນບໍ່ຢາກໄດ້ມົງ. ໂດຍ ໄດ້ ໂອເຄ ຊັ້ນນ້ອງເຂົ້າທັອບ 5 ນ້ອງກໍຊິບໍ່ເຂົ້າເນາະ ນ້ອງຊິຢູ່ທັອບ 10. ໂດຍ ນ້ອງຄິດວ່ານ້ອງມີຈຸດດີຈຸດເດັ່ນຫຍັງທີ່ກຳມະການຈະເລືອກ? ນ້ອງບໍ່ໄດ້ມີ ຈຸດດີຈຸດເດັ່ນນ້ອງຄື ນ້ອງບໍ່ມີຄວາມສາມາດສະແດງອອກ ແລະ ບໍ່ມີພິດໄວໃນການຕອບຄຳຖາມ. ໂອເຄ ເອື້ອຍລິງທວນຄຳຖາມອີກເທື່ອໜຶ່ງໄດ້ບໍ່? ຄຳຖາມໄດ້ຖາມເນາະ ນ້ອງມີຈຸດດີຈຸດເດັ່ນຫຍັງທີ່ຈະເຮັດໃຫ້ກຳມະການເລືອກໃນຕົວນ້ອງ? ໂດຍ ຄືຈຸດດີນ້ອງກະ ເຮັດທຸລະກິດເກັ່ງບໍ່ ຂາຍເຄື່ອງເກັ່ງບໍ່ ອອນລາຍເກັ່ງບໍ່ ກະເປັນຈຸດດີຄືກັນ. ໂດຍ ຈຸດດີຂອງນ້ອງຄືນ້ອງສາມາດຂາຍເຄື່ອງອອນລາຍໄດ້ ຂາຍເຄື່ອງຊ່ອຍທຸກຢ່າງໄດ້ ຂາຍທຸລະກິດ. ຄວາມໝາຍຂອງນ້ອງກໍຄືນ້ອງ ອາຈານເພິ່ນວ່ານ້ອງເປັນຍອດນັກຂາຍ. ໂອເຄ ຄັນນ້ອງຂາຍໄດ້ ອ້າຍຊິໃຫ້ນ້ອງຂາຍໃຫ້ເອື້ອຍຊູໆ ເບິ່ງວ່າໄຊແອວໂຕນັ້ນນ້ອງຊິຂາຍພິເສດຈັ່ງໃດໃຫ້ເອື້ອຍຊູໆຊື້ກັບນ້ອງ. ໄຊແອວໂຕນີ້ເປັນໄຊແອວທີ່ເປັນ ໄຊແອວໂຕນີ້ເປັນໄຊແອວທີ່ແບບມີລາຄາ ເຖິງແບບມັນຈະບໍ່ມີຄວາມລະດັບດີ ຫຼືວ່າໂຕດີໂຕເດັ່ນໂຕຫຍັງ ແຕ່ວ່າໃສ່ໄປແລ້ວມັນອາດຈະມີຄວາມຮູ້ສຶກ ແຕ່ວ່າໃສ່ໄປແລ້ວອາດຈະມີແບບ ມີ ໂອເຄ ພໍດີເນັດຊ້າເລີຍ ອ້າຍບໍ່ເບິ່ງຕໍ່ແລ້ວເນາະ. ຊັ້ນມີແຕ່ວ່າ ທາງນັ້ນມີຄຳຖາມບໍ່? ໂອເຄ ດຽວອ້າຍຂໍແນະນຳເນາະ ໃນສິ່ງທີ່ ກ່ອນອື່ນໝົດຂໍຊົມເຊີຍນ້ອງທີ່ນ້ອງກ້າມາເວທີນີ້ ອ້າຍດີໃຈຫຼາຍທີ່ນ້ອງມາໂດຍທີ່ນ້ອງອາດຈະຍັງບໍ່ພ້ອມຫຼາຍໆຢ່າງສຳລັບຫຼາຍໆຄົນທີ່ນ້ອງອາດຈະເຫັນ ແຕ່ສິ່ງທີ່ນ້ອງມານີ້ເນາະ ຢາກໃຫ້ນ້ອງໄດ້ກໍຄື ໜຶ່ງ ແມ່ນຄວາມຕັ້ງໃຈ ນ້ອງຕ້ອງທຳຄວາມເຂົ້າໃຈກັບທຸກໆຢ່າງທີ່ເຮົາຈະເຮັດຢູ່ ຄືປັດຈຸບັນນີ້ນ້ອງເຂົ້າມາປະກວດ ນ້ອງຕ້ອງສຶກສາວ່າການປະກວດ ເຮົາຕ້ອງກຽມໂຕອີ່ຫຍັງ ເຂົ້າມາປຸບເຮົາຊິເຈີອີ່ຫຍັງ ເຮົາຊິຕອບອີ່ຫຍັງເນາະ. ຄືສົມມຸດນ້ອງເປັນການຂາຍ ນ້ອງຊິຂາຍແບບໃດໃຫ້ຄົນຊື້ ນ້ອງກໍຈະຕ້ອງໄດ້ໄປສຶກສາ ເພາະວ່າດ້ວຍວຸດທິຂອງນ້ອງມັນໃຫຍ່ ອ້າຍຄິດວ່ານ້ອງອາດຈະຕ້ອງເຮັດໄດ້ດີກວ່ານີ້ເນາະ. ກໍຂໍຢາກໃຫ້ນ້ອງໄປພັດທະນາ ເຮົາເກັ່ງຢູ່ແລ້ວ ເຮົາຕ້ອງພັດທະນາໃຫ້ມັນເກັ່ງຂຶ້ນອີກ. ໂອເຄ ສຸດທ້າຍນີ້ຢາກໃຫ້ນ້ອງເວົ້າຫຍັງກໍໄດ້ເພື່ອມັດໃຈຄະນະກຳມະການ ເພື່ອນ້ອງຈະເຂົ້າໄປທັອບ 10. ໂດຍ ນ້ອງຂໍ ເຖິງແມ່ນວ່າຄະນະກຳມະການຈະບໍ່ໃຫ້ນ້ອງ ຫຼືໃຫ້ນ້ອງ ນ້ອງກໍມີຄວາມດີໃຈກ່ອນລະທີ່ໄດ້ມາຟັງຄວາມຄິດເຫັນຈາກອ້າຍແອ ແລ້ວກໍຄະນະກຳມະການທຸກຄົນ. ຂໍຂອບໃຈ. ໂອເຄ ຂໍສຽງຕົບມືໃຫ້ນ້ອງແດ່. ນ້ອງອາດຈະຕື່ນເຕັ້ນໜ້ອຍໜຶ່ງ ເລີຍເວົ້າບໍ່ຄ່ອຍຖືກ ແຕ່ວ່າບໍ່ເປັນຫຍັງ ໃຫ້ກຳລັງໃຈນ້ອງ ແລະ ເຮົາຈະມາຕໍ່ກັນທີ່ໝາຍເລກ 10 ຂອງກຸ່ມ C. ນ້ອງໝາຍເລກ 10 ຂອງກຸ່ມ C. ສະບາຍດີຕອນສວຍ ຄະນະກຳມະການທຸກທ່ານ. ນ້ອງເອງມີຊື່ວ່າ ມີນາ ຄຳວົງພະຈັນ ຫຼືເອີ້ນວ່າມີນາກໍໄດ້ ອາຍຸ 23 ປີ. ຕອນນີ້ຄືເປັນພະນັກງານຢູ່. ໂດຍ ຢາກໃຫ້ເວົ້າຈຸດປະສົງໃນການມາປະກວດຄັ້ງນີ້. ໂດຍ ໄດ້. ຫຼັກໆແລ້ວ ສຳລັບໂຕນ້ອງເອງ ນ້ອງເບິ່ງວ່າຄຳວ່ານາງສາວ ມັນບໍ່ແມ່ນພຽງແຕ່ຜູ້ຍິງທີ່ມີຄວາມງາມ, ແຕ່ມັນຕ້ອງເປັນຜູ້ຍິງທີ່ກ້າຫານ, ມີຄວາມເປັນຜູ້ນຳທີ່ຈະສາມາດຖ່າຍທອດເລື່ອງລາວຕ່າງໆທີ່ດີອອກໄປສູ່ພາຍນອກໄດ້. ແລະ ການທີ່ນ້ອງມາປະກວດ, ນ້ອງມີເຫດຜົນຫຼັກໆຢູ່ສອງປະການ ຄື ໜຶ່ງ ນ້ອງມີຄວາມມັກຮັກ ແລະ ຫຼົງໄຫຼໃນວັດທະນະທຳ, ວິຖີຊີວິດຂອງຊາວລາວ, ຂອງຊົນເຜົ່າຕ່າງໆ, ເພາະມີຄວາມຜູກພັນກັບທຳມະຊາດ. ແລະ ໃນທຳມະຊາດ, ຄວາມຄິດຂອງນ້ອງເອງ ມັນກໍຄືຄຳວ່າມະນຸດ ຫຼືວ່າສິ່ງທີ່ມີຊີວິດ. ແລະ ເຫດຜົນທີສອງ ນ້ອງກັບເບິ່ງວ່າ ອີກໜຶ່ງໜ້າທີ່ສຳຄັນຂອງຄົນລຸ້ນໃໝ່ ຄືການຮັກສາ ສົ່ງຕໍ່ສິ່ງທີ່ມີຄ່າອອກສູ່ພາຍນອກເຊັ່ນກັນ ເພື່ອຮັກສາໄວ້ ແລະ ເພື່ອສົ່ງຕໍ່ໃຫ້ຄົນລຸ້ນຫຼັງ ແລະ ນ້ອງເລືອກມາເປັນຊົນເຜົ່າໄທດຳ. ໃນແກ່ນແທ້ຂອງເຜົ່າໄທດຳ ມັນໝາຍເຖິງຄຳວ່າບັນພະບຸລຸດ. ຄຳວ່າບັນພະບຸລຸດກໍຄືສາຍໃຍຂອງຄອບຄົວ, ຄືວິຖີຊີວິດ, ຄືການເຄົາລົບສິ່ງທີ່ມີມາກ່ອນ. ນ້ອງຈຶ່ງເລືອກມາເປັນເຜົ່າໄທດຳ ເພາະວ່ານ້ອງມີຕຸປູ່ຕຸຍ່າທີ່ເພິ່ນນັບຖື ແລະ ນ້ອງເອງອາດຈະບໍ່ໄດ້ມີສ່ວນໃນການຈະໄດ້ເຂົ້າໄປໃນພິທີກຳຕ່າງໆຂອງເພິ່ນ, ແຕ່ນ້ອງຢາກທີ່ຈະນຳສະເໜີເລື່ອງລາວ, ຢາກທີ່ຈະຖ່າຍທອດສິ່ງທີ່ນ້ອງໄດ້ຮັບ ຫຼື ປະສົບການທີ່ນ້ອງໄດ້ເຈີ ເພື່ອອອກສູ່ໃຫ້ທຸກຄົນໄດ້ຮັບຮູ້ ແລະ ເຫັນກັນ. ຂອບໃຈ. ຂໍສຽງຕົບມືໃຫ້ນ້ອງແດ່ ແລະ ເຮົາຈະເຂົ້າສູ່ການຕອບຄຳຖາມກັບຄະນະກຳມະການ. ຂໍເຊີນປະທານ. ແຕ່ວ່ານ້ອງກໍແມ່ນເຜົ່າໄຕດຳ. ນ້ອງມັນເປັນຄົນລາວ ອັນເຜົ່າລາວ. ເຜົ່າລາວ. ໂດຍ. ແຕ່ວ່ານ້ອງແຄ່ຢາກນຳສະເໜີ. ໂດຍ ແມ່ນແລ້ວ. ແຕ່ປູ່ຍ່າຕາຍາຍແມ່ນ. ໂດຍ ແມ່ນ. ກໍສະແດງວ່າແມ່ນເນາະ. ເປັນລູກສ່ຽວ. ໂອເຄ ໂອເຄ ສ່ຽວ. ປັດຈຸບັນນີ້ນ້ອງເຮັດອາຊີບຫຍັງ? ປັດຈຸບັນແມ່ນເຮັດການເງິນ ເພາະວ່ານ້ອງຮຽນອັນຈົບສາຍບັນຊີ ແລະ ການເງິນ ນ້ອງເລີຍເຂົ້າມາໂຕນີ້. ແຕ່ວ່າເວົ້າເລື່ອງເປົ້າໝາຍມັນໄດ້ປ່ຽນໄປແລ້ວ. ນ້ອງແນມເຫັນວ່າ ຄືລາວເຮົາ ຫຼືວ່າຜູ້ຄົນສ່ວນຫຼາຍ ເພິ່ນມັກຈະເບິ່ງໄປທາງໜ້າ ແລ້ວເພິ່ນບໍ່ໄດ້ກັບມາເບິ່ງທາງຫຼັງ. ນ້ອງເລີຍເລືອກທີ່ຈະມາປະກວດແດ່ ແລະ ເລືອກທີ່ຈະເຜີຍແຜ່ສິ່ງທີ່ຕົວເອງຢາກນຳສະເໜີແດ່. ແລ້ວປັດຈຸບັນນີ້ນະ ນ້ອງເຮັດວຽກຫຍັງ? ເຮັດວຽກຢູ່ໃສ? ການເງິນຢູ່ອັນບໍລິສັດເອກະຊົນ. ໂອເຄ ໂອເຄ. ໂດຍ. ໂອເຄ. ໂດຍ ຕໍ່ກັບເອື້ອຍອາຊູເລີຍ. ໂດຍ ເຈົ້າຢາກໂຄສະນາຊົນເຜົ່າຂອງເຈົ້າແນວໃດແດ່? ຄືຊຸດນີ້ຢາກໂຄສະນາແນວໃດ ແລ້ວມັນມີ culture ແນວໃດ? ລອງ present ໃຫ້ຟັງແດ່. ໂດຍ ເອກະລັກຂອງເຜົ່າໄທດຳຫຼັກໆ ຄືຖ້າເບິ່ງຕັ້ງແຕ່ຫົວ ຄືມັນຈະເປັນສີດຳ ແລະ ເວລາເພິ່ນພາດ ເພິ່ນຈະພາດມາທາງໜ້າແບບນີ້. ແລ້ວສຳລັບເສື້ອກະຕຸ້ມ ມັນຈະເປັນແບບນີ້ ຈະໄດ້ເກາະ ການເກາະຄືຕ້ອງອຽງແລ້ວເກາະເຂົ້າໄປ ແລະ ສິ້ນກໍຈະເປັນລາຍແຫກ ລາຍແສກ ລາຍແບບນີ້ເລີຍ. ສຳລັບວັດທະນະທຳ ນ້ອງໄດ້ມີໂອກາດໄປນຳຄອບຄົວໃນຊ່ວງເດືອນ 4 ນ້ອງໄດ້ໄປເຫັນການແຕ່ງກາຍຂອງງານເຈົ້າສາວເຈົ້າບ່າວ ເພິ່ນຈະແຕ່ງໂຕແບບນີ້ ແລະ ອີກສິ່ງໜຶ່ງທີ່ນ້ອງເຫັນຄືການກິນເຫຼົ້າ ທີ່ບໍ່ໄດ້ໝາຍເຖິງວ່າກິນເບິດ ແຕ່ນ້ອງເຫັນວ່າເວລາເພິ່ນຍົກເຫຼົ້າ ມັນຈະເປັນຈອກນ້ອຍໆ ເປັນຈອກນ້ອຍໆ ແລ້ວກ່ອນທີ່ເພິ່ນຈະກິນ ເພິ່ນຈະຮ່າຍອອກໜ້ອຍໜຶ່ງກ່ອນ ໝາຍເຖິງການໄຫວ້ຜີບ້ານຜີເຮືອນ. ໂດຍ. ນ້ອງມີນາ. ໂດຍ. ເຫັນນ້ອງມີນາມີຄວາມສົນໃຈກ່ຽວກັບເລື່ອງແບບຊົນເຜົ່າເນາະ ຄ່ອນຂ້າງຫຼາຍ. ໂດຍ. ແລ້ວນ້ອງມີຄວາມຄິດແນວໃດກັບການທີ່ຍັງໃນສັງຄົມລາວເຮົາທຸກມື້ນີ້ຍັງມີການແບ່ງແຍກຊົນເຜົ່າຢູ່? ນ້ອງມີທັດສະນະຄະຕິ ຫຼືວ່າມີຄວາມຄິດແນວໃດກັບສິ່ງນີ້? ໂດຍ ໃນສ່ວນຕົວນ້ອງ ນ້ອງຄິດວ່າການທີ່ແບ່ງແຍກ ຍ້ອນວ່າເຂົາເຈົ້າຍັງບໍ່ມີຄວາມເຂົ້າໃຈ ບໍ່ໄດ້ເຂົ້າໃຈວ່າຊົນເຜົ່ານີ້ເປັນແນວໃດ ມີຂໍ້ຫ້າມ ມີກົດແນວໃດ ແຕ່ກັບເບິ່ງວ່າເຈົ້າບໍ່ຄືຂ້ອຍ ເຈົ້າແຕກຕ່າງ ແຕ່ຖ້າເຮົາສາມາດເຊື່ອມເຂົາເຈົ້າເປັນອັນໜຶ່ງອັນດຽວ ຄິດວ່າມັນຈະດີຂຶ້ນ. ແລ້ວວິທີການເຊື່ອມ ຫຼືວ່າການເຮັດໃຫ້ສິ່ງນັ້ນມັນໄດ້ເປີດກວ້າງຂຶ້ນນີ້ ສຳລັບນ້ອງ ນ້ອງຄິດວ່າມີວິທີແນວໃດ? ຕອນນີ້ນີ້ຈະເວົ້າວ່າງ່າຍເລີຍກໍໄດ້ ເພາະມັນມີອອນລາຍ. ອັນທີ່ໄວທີ່ສຸດຄືການເຜີຍແຜ່ ການໄດ້ແຈ້ງ ຫຼືວ່າໄດ້ໃຫ້ເພິ່ນເບິ່ງ ອາດຈະເປັນການໄປສຳຫຼວດ ການເຮັດຢູທູບ ຫຼືວ່າການເຮັດວິດີໂອຕ່າງໆ ເພື່ອເຜີຍແຜ່. ເພາະວ່າຄືທີ່ນ້ອງເວົ້າວ່າ ມັນອາດຈະເປັນຍ້ອນເຂົາເຈົ້າບໍ່ໄດ້ເຂົ້າໃຈເລິກເຊິ່ງ ມັນເລີຍເກີດການຂັດແຍ່ງ ຫຼືວ່າບໍ່ໄດ້ປະຕິດປະຕໍ່ເຊື່ອມຕໍ່ກັນ. ຂອບໃຈ. ໂອເຄ. ອ້າຍຂໍຄຳຖາມສຸດທ້າຍເນາະ. ໂດຍ. ອ້າຍຮູ້ສຶກວ່ານ້ອງມີຄວາມໝັ້ນໃຈ ແລະ ອ້າຍເຫັນນ້ອງມາກ່ອນໝູ່ ເຊິ່ງນ້ອງຢູ່ຕອນສວຍ ແຕ່ນ້ອງມາກ່ອນເນາະ. ໂດຍ. ຊົມເຊີຍໃນຄວາມການກຽມຕົວຂອງນ້ອງ. ໂອເຄ ສິ່ງທີ່ອ້າຍຢາກຮູ້ວ່າເປົ້າໝາຍທີ່ນ້ອງເປັນ ພະນັກງານປະຈຳແລ້ວ ມີວຽກມີອາຊີບຮຽບຮ້ອຍແລ້ວ ແລ້ວນ້ອງຄິດວ່າການທີ່ມາເປັນນາງສາວຊົນເຜົ່າ ຖ້ານ້ອງໄດ້ມົງກຸດ ອັນ ຖ້ານ້ອງໄດ້ຕິດໃນໜຶ່ງໃນຫ້າ ນ້ອງຄິດວ່າເວທີຂອງພວກເຮົານີ້ນະ ສາມາດສົ່ງເສີມໃນໜ້າທີ່ການງານຂອງນ້ອງໄປໄດ້ແບບໃດ? ໂດຍ ຕອນນີ້ຖ້າເບິ່ງມັນອາດຈະມີຄວາມຂັດໃນອາຊີບການງານ ແຕ່ວຽກງານຂອງນ້ອງ ມັນເວົ້າເລື່ອງການບໍລິຫານຈັດການ ມັນຈະມາຊ່ວຍໂຕນີ້ໄດ້. ຖາມວ່າເລື່ອງຊົນເຜົ່າມັນຈະຊ່ວຍກັນ ຫຼືວ່າມັນຈະເຊື່ອມໂຍງກັນແນວໃດ? ເບິ່ງອັນເລື່ອງຊົນເຜົ່າ ມັນຈະກ້າວໄປຫາເອື້ອຍເພິ່ນທີ່ວ່າມັນສາມາດສ້າງຈຸດເຊື່ອມຕໍ່ໄດ້ ເພາະໃນອົງກອນ ຫຼືວ່າໃນບໍລິສັດຕ່າງໆ ມັນຈະບໍ່ໄດ້ມີພຽງແຕ່ຊົນເຜົ່າດຽວ ຫຼືວ່າບໍ່ໄດ້ມີກຸ່ມຄົນດຽວ. ແລ້ວການທີ່ເຮົາໄດ້ເຜີຍແຜ່ ໄດ້ເວົ້າ ໄດ້ສະແດງອອກໄປ ມັນອາດຈະເຮັດໃຫ້ ຖ້າທາງເບື້ອງບໍລິສັດ ເຂົາຈະເຂົ້າໃຈກັນຫຼາຍຂຶ້ນແລ້ວ. ໃນເບື້ອງນ້ອງເອງ ນ້ອງໝັ້ນໃຈເລີຍວ່າຄວາມຮູ້ຂອງນ້ອງເພີ່ມຂຶ້ນ ເພາະວ່າເຮົາມານີ້ ເຮົາຕ້ອງໄດ້ຝຶກຝົນຫຼໍ່ຫຼອມຕົວເອງ ເຮົາຕ້ອງໄດ້ລົງມືເຮັດ ຕ້ອງໄດ້ຄົ້ນຄວ້າ ເພາະກ່ອນທີ່ເຮົາຈະເຜີຍແຜ່ອອກໄປ ເຮົາຕ້ອງມີຄວາມໝັ້ນເລິກ ມີຄວາມຮູ້ຮອດຮາກຮອດຫຼັກ ຮອດຢາງມັນ ມັນຈຶ່ງຊິສາມາດເຜີຍແຜ່ອອກໄປໄດ້. ໂດຍ ເຄລລີຢາກຖາມວ່າ ຖ້າສົມມຸດວ່າຫຼັງຈາກທີ່ເຮົາໄດ້ຕຳແໜ່ງໄປແລ້ວ ໂດຍ ມີຄົນວິພາກວິຈານເຮົາໃນທາງອິນເຕີເນັດເນາະ ຄິດວ່າຈະຮັບມືກັບເຫດການພວກນີ້ແນວໃດ ແລະ ຈະຕອບສະໜອງແບບໃດກັບເຫດການແບບນີ້? ໂດຍ ໂຕນີ້ມັນມີມາເລື້ອຍໆ ແມ່ນບໍ່? ກ່ຽວກັບໂຕນີ້ ນ້ອງກັບມາເບິ່ງທີ່ວ່າ ເຮົາເຫັນຄຸນຄ່າໃນຕົວເອງ ພໍເຫັນຄຸນຄ່າໃນຕົວເອງຫຼາຍສ່ຳໃດ ທີ່ຈະເຮັດໃຫ້ບຸກຄົນອື່ນນັ້ນມາກ່າວຫາເຮົາ. ຖ້າວ່າມັນເປັນຄຳເວົ້າ ຫຼື ຄຳຕິທີ່ເຮັດໃຫ້ເຮົາດີຂຶ້ນ ເຮົາຮັບເອົາແລ້ວມາພັດທະນາ ມັນຊິດີຂຶ້ນກວ່າເກົ່າ. ແຕ່ຖ້າບາງຄຳເວົ້າ ຫຼື ບາງປະໂຫຍກທີ່ມັນທິ່ມແທງເຮົາ ຫຼື ເຮັດໃຫ້ເຮົາເກີດຄວາມເສຍໃຈ ຄິດວ່າເຮົາອາດຈະປ່ອຍຜ່ານໄປ. ການປ່ອຍວາງມັນເປັນເລື່ອງຍາກຢູ່ ແຕ່ວ່າຖ້າເຮົາເຮັດໄດ້ ມັນສຳຄັນອີ່ຫຼີ. ມັນເຮັດໃຫ້ເຮົາມີສະຕິ ເວລາເຮົາຈະເຮັດຫຍັງ ເຮົາຈະຄິດກ່ອນ. ເວລາເຮົາຕ້ອງການຫຍັງ ເຮົາຈະວາງເປົ້າໝາຍ ແລ້ວເປັນຂັ້ນເປັນຕອນ ມີແບບແຜນໄປ ແລ້ວມັນຈະເຮັດໃຫ້ເຮົາປະສົບຜົນສຳເລັດ. ໃຈ. ແລ້ວຖ້າສົມມຸດນ້ອງໄດ້ຮັບລາງວັນເປັນນາງສາວບັນດາເຜົ່າແລ້ວ ເປົ້າໝາຍທີ່ນ້ອງຢາກມີຮ່ວມກັບອົງກອນແມ່ນຫຍັງ? ໂດຍ ໃນອົງກອນ ຖ້າຄຳວ່ານາງສາວຊົນເຜົ່າ ນາງສາວກໍຄືໃນຄວາມເປັນຜູ້ຍິງ ແລະ ຊົນເຜົ່າຄືກຸ່ມຄົນທີ່ຢູ່ໃນປະເທດລາວ ແລະ ໃນເປົ້າໝາຍຂອງອົງກອນເອງກໍອາດຈະຕ້ອງເປັນການເປີດກວ້າງ ເພື່ອໃຫ້ທຸກຄົນໄດ້ມາເຫັນວ່າເຮົາມີຫຍັງ ແລະ ນັ້ນມັນກໍຄືເປົ້າໝາຍຂອງນ້ອງເອງ ທີ່ນ້ອງຈະມາເພື່ອຮັກສາ ແລະ ສົ່ງຕໍ່ສິ່ງທີ່ມີຄ່ານັ້ນ. ຂອບໃຈ. ໂອເຄ ອ້າຍຮູ້ສຶກວ່ານ້ອງຕອບໄດ້ ແຕ່ນ້ອງຕອບບໍ່ຖືກເປົ້າໝາຍເລີຍ. ໂດຍ ໂອເຄ ອາດຈະເປັນຕື່ນເຕັ້ນເນາະ. ມີຄຳຖາມສຸດທ້າຍ ເພາະອ້າຍເຫັນນ້ອງເວົ້າເກັ່ງ ອ້າຍເລີຍຢາກຖາມຕໍ່. ມັນມີເຫດການໜຶ່ງທີ່ອ້າຍຮູ້ຈັກມາຈາກສາວຄູອະນຸບານ ສາວຄູອະນຸບານ ແລ້ວລາວກໍປຶກສາອ້າຍຄືກັນ ອ້າຍກໍເຊີນຊວນໃຫ້ລາວເຂົ້າມາປະກວດ. ອ້າຍຖາມວ່າ ນ້ອງເປັນສາວຄູ ນ້ອງມາປະກວດແມ່ດີໄທລາວ ລາວກໍຕອບວ່າ ລາວຢາກມາ ເພາະລາວເຈີເຫດການແບບນີ້ ນ້ອງໆ 3-4 ປີ ໂດຍທີ່ຍັງເດັກນ້ອຍຢູ່ 3 4 5 ປີ ແລ້ວເຂົາເຈົ້າຊິແຍກກຸ່ມກັນແລ້ວ ກໍຄືສົມມຸດ ຂໍອະນຸຍາດ ໃຜທີ່ເປັນເດັກນ້ອຍຊົນເຜົ່າມົ້ງເນາະ ລາວເປັນເດັກນ້ອຍຊົນເຜົ່າມົ້ງ ແລ້ວໝູ່ໃນຫ້ອງຫັ້ນນະ ບໍ່ຢາກຫຼິ້ນນຳ ບໍ່ຫຼິ້ນນຳ ບໍ່ລົມນຳ ແລ້ວກໍບູລີວ່າຊັ້ນຊະ. ແລ້ວສາວຄູຮູ້ສຶກວ່າ ເອົ້າ ເດັກນ້ອຍສະໄໝນີ້ ສ່ຳນີ້ຫັ້ນນະ ເຂົາເຈົ້າຄືຮູ້ສິ່ງນີ້ ວ່າຊົນເຜົ່າແບບນີ້ ບັກອັນນີ້ ບັກອັນນັ້ນ ອັນນີ້ ຂໍອະນຸຍາດ ເຂົາເຈົ້າຊິເວົ້າແບບນີ້ ເຊິ່ງມັນເຮັດໃຫ້ອ້າຍຮູ້ສຶກວ່າ ເອະ ເຮົາຄວນປັບ ຫຼື ແກ້ໄຂຈຸດໃດ? ອ້າຍຢາກໃຫ້ນ້ອງອອກຄວາມຄິດຄວາມເຫັນໃນມຸມມອງຂອງນ້ອງ ເຊິ່ງບໍ່ມີຜິດມີຖືກ ວ່າຖ້າສົມມຸດນ້ອງເປັນນາງສາວບັນດາເຜົ່າໃນປີ 2025 ແລ້ວອ້າຍໃຫ້ໂຈດນ້ອງວ່ານ້ອງຕ້ອງແກ້ບັນຫານີ້ໃນມຸມມອງຂອງນ້ອງ ນ້ອງຊິແກ້ແບບໃດ ແກ້ຈັ່ງໃດ ຍ້ອນຫຍັງ? ໂດຍ ໃນນາມທີ່ນ້ອງເປັນຄູທີ່ຕ້ອງແກ້ໄຂບັນຫາແທນ ນ້ອງເປັນນາງສາວບັນດາເຜົ່າເລີຍ ຕອນນີ້ປີ 2025 ມັນເກີດເຫດການແບບນີ້ເກີດຂຶ້ນແລ້ວ ແລ້ວອ້າຍບອກວ່ານ້ອງ ໃນມຸມມອງຂອງນ້ອງ ນ້ອງຊິໄປແກ້ບັນຫານີ້ແບບໃດ ຫຼືຊິມີວິທີທາງອອກແບບໃດ? ໂດຍ ນ້ອງເບິ່ງວ່າຖ້າເດັກນ້ອຍເພິ່ນຈະເນັ້ນໄປທີ່ກິດຈະກຳທີ່ເພິ່ນຈະເຮັດ ທີ່ຈະເຮັດໃຫ້ນ້ອງໆນ້ອຍໆເພິ່ນເຂົ້າໃຈ ຫຼືວ່າມ່ວນນຳມັນ. ຖ້າເປັນນ້ອງເອງ ນ້ອງຈະຈັດກິດຈະກຳກ່ຽວກັບການຮຽນຮູ້ພາສາຂອງແຕ່ລະຊົນເຜົ່າ ເຊັ່ນ ພາສາມົ້ງ ສະບາຍດີວ່າແນວໃດ ຫຼືຊົນເຜົ່ານັ້ນ ຄຳວ່າສະບາຍດີ ຄຳວ່າກິນເຂົ້າ ຄຳວ່າພໍ່ ຫຼືວ່າຄຳວ່າແມ່ ໝາຍຄວາມວ່າແນວໃດ ເພື່ອໃຫ້ເຂົາເຈົ້າໄດ້ແລກປ່ຽນກັນ. ໂດຍ ຂອບໃຈ. ໂອເຄ ໂອເຄ ກ່ອນທີ່ຈະໃຫ້ນ້ອງພັກຜ່ອນເນາະ ຢາກໃຫ້ນ້ອງໄດ້ເວົ້າຄວາມໃນໃຈຕໍ່ກັບຄະນະກຳມະການອີກເທື່ອໜຶ່ງ. ກ່ອນອື່ນໝົດ ນ້ອງຕ້ອງຂໍຂອບໃຈທາງກອງປະກວດເລີຍ ເພາະວ່າກອງນີ້ ເວທີນີ້ເປັນເວທີທຳອິດຂອງນ້ອງ ເພາະມັນອາດຈະດ້ວຍນ້ອງບໍ່ມີຄວາມກ້າໃນຕອນນັ້ນ ແຕ່ຕອນນີ້ນ້ອງມາ ສະແດງວ່ານ້ອງຢືນຢັດ ແລະ ນ້ອງພ້ອມແລ້ວ ແລະ ນ້ອງເບິ່ງໃນຄຳວ່າຊົນເຜົ່າ ມັນໝາຍເຖິງກຸ່ມຄົນ ແລະ ກຸ່ມຄົນກໍຈະມີວິຖີຊີວິດ ມີວັດທະນະທຳ ມີສິ່ງຕ່າງໆທາງພາສາ ຫຼືວ່າການເຊື່ອຖືທີ່ເປັນເອກະລັກ ແລະ ນ້ອງປຽບເບິ່ງວ່າ ຖ້າວັດທະນະທຳມັນບໍ່ມີຄວາມຊົງຈຳ ກໍປຽບເໝືອນກອງໄຟທີ່ບໍ່ມີແສງສະຫວ່າງ. ເພາະສະນັ້ນ ນ້ອງມານີ້ ນ້ອງມາເພາະນ້ອງຮັກ ມັກ ແລະ ນ້ອງຢາກສົ່ງຕໍ່ໃນສິ່ງທີ່ມັນຊົງຄຸນຄ່າ. ຂອບໃຈ. ຂໍສຽງຕົບມືໃຫ້ນ້ອງແດ່. ວ້າວ ຂໍເຊີນນ້ອງພັກຜ່ອນໄດ້ເລີຍ. ຮູ້ສຶກວ່ານ້ອງກໍເປັນຄົນໜຶ່ງທີ່ກ້າເວົ້າ ກ້າສະແດງຄວາມຄິດເຫັນຂອງຕົວເອງ. ແລະ ເຮົາຈະໄປຕໍ່ກັບຄົນທີ 11 ຂອງກຸ່ມ C ໝາຍເລກ 11 ຂອງກຸ່ມ C. ຄົນນີ້ກໍມາໃນຊຸດຊົນເຜົ່າທີ່ງົດງາມອີກແລ້ວ. ສະບາຍດີ, ນ້ອງເອງມີຊື່ວ່າ ມຸກສະຫວັນ ບໍລິຈັກ, ຊື່ຫຼິ້ນຊື່ພອນລາ. ປັດຈຸບັນນ້ອງອາຍຸ 17 ປີ, ສ່ວນສູງ 164. ປັດຈຸບັນນ້ອງສຶກສາຢູ່ທີ່ ມ.ປາຍ ທົ່ງປົ່ງ ຢູ່ຊັ້ນ ມ.7. ເຫດຜົນທີ່ນ້ອງມາເວທີແຫ່ງນີ້ ເພາະວ່ານ້ອງຢາກທ້າທາຍຕົນເອງ ແລະ ນ້ອງເຫັນວ່າເວທີນີ້ມີຄວາມໜ້າສົນໃຈຫຼາຍ. ເວທີນີ້ມີເອກະລັກເປັນຂອງຕົນເອງ, ໃຫ້ຄຸນຄ່າກັບຊົນເຜົ່າຕ່າງໆ, ໄດ້ຈັບເອົາຊົນເຜົ່າຕ່າງໆມາເຜີຍແຜ່, ບໍ່ວ່າຈະເປັນຮີດຄອງ, ປະເພນີ, ຄວາມເຊື່ອຖືຂອງຊົນເຜົ່ານັ້ນໆ. ນີ້ຄືສິ່ງທີ່ນ້ອງຢາກມາປະກວດເວທີແຫ່ງນີ້. ໂດຍ ໂດຍ ອ້າຍອາຊູ. ໂດຍ ສະບາຍດີນ້ອງພອນລາ, ນ້ອງອາຍຸຄືຊິນ້ອຍສຸດໃນກອງເວທີນີ້ເນາະ, 17 ປີ, ຍັງຮຽນຢູ່ບໍ່? ໂດຍ ມ.7 ຢູ່ທົ່ງປົ່ງ. ນ້ອງຄິດວ່າຄັນນ້ອງກັບໄປບ້ານມື້ນີ້ ນ້ອງຈະໄດ້ຫຍັງແດ່ຈາກເວທີນີ້? ຄຳຖາມທີສອງເນາະ. ນ້ອງຄິດວ່າຄັນວ່ານ້ອງໄດ້ຕຳແໜ່ງໄປ ນ້ອງຈະໄດ້ຫຍັງແດ່ກັບມັນແດ່? ໂດຍ ຄຳຖາມແລກ, ນ້ອງຄິດວ່າຖ້ານ້ອງກັບໄປໃນມື້ນີ້ ນ້ອງຈະໄດ້ຄວາມກ້າຫານຂຶ້ນ, ເພາະວ່ານ້ອງໄດ້ປົດລັອກຂອງຕົນເອງ. ມາເວທີແຫ່ງນີ້ຄືເວທີແລກທີ່ໃຫຍ່ຂອງນ້ອງເລີຍ, ນ້ອງໄດ້ປົດປ່ອຍຂອງຕົນເອງແລ້ວ ເພື່ອຈະໄປເວທີຕໍ່ໄປ. ແຕ່ວ່າເວທີອັນຊົງກຽດແຫ່ງນີ້ ນ້ອງຄົງບໍ່ຢາກກັບໄປແລ້ວ. ນ້ອງຢາກຈະໄດ້ມົງເວທີແຫ່ງນີ້ ເພາະເວທີແຫ່ງນີ້ເປັນເວທີທີ່ຊົງກຽດຫຼາຍ. ຄຳຖາມທີສອງ, ຖ້າແມ່ນນ້ອງໄດ້ມົງແລ້ວ ນ້ອງຄິດວ່າເວທີແຫ່ງນີ້ຄົງຈະໃຫ້ອີ່ຫຍັງຫຼາຍໆຢ່າງກັບນ້ອງ ເພື່ອຈະໄປສານຕໍ່ໃຫ້ກັບຊົນເຜົ່າ, ເພື່ອໄປເຜີຍແຜ່ຊົນເຜົ່າຢູ່ນອກຊົນນະບົດ ໃຫ້ທຸກຄົນສົນໃຈຫຼາຍໆຂຶ້ນ, ເພາະວ່າຊົນເຜົ່າປັດຈຸບັນນີ້ຍັງບໍ່ມີຄົນທີ່ຈະຮູ້ຫຼາຍຢ່າງກ່ຽວກັບຊົນເຜົ່າ. ເພາະວ່າຍັງມີຫຼາຍໆຢ່າງເລີຍທີ່ປະຊາຊົນລາວເຮົາ, ຊົນລາວລຸ່ມ ຫຼື ຊົນເຜົ່າອື່ນໆ ຍັງບໍ່ຮູ້ກ່ຽວກັບມັນ. ໂດຍ ຂໍຂອບໃຈ. ໂດຍປະທານ. ຮັລໂຫຼ ພຣີເຊັນຊຸດທີ່ນ້ອງໃສ່ໃນມື້ນີ້ແດ່. ໂດຍຊຸດທີ່ນ້ອງສວມໃສ່ມາໃນມື້ນີ້ເປັນຊົນເຜົ່າໄທແດງ, ເປັນຊົນເຜົ່າທີ່ມີເອກະລັກເປັນຂອງຕົນເອງ, ຊົນເຜົ່າດັ້ງເດີມ ແລະ ຊຸດທີ່ນ້ອງສວມໃສ່ມາໃນມື້ນີ້ເປັນຝີມືຂອງຊົນລາວເຮົາເນາະ, ຂອງຄົນລາວເຮົາ ຕ່ຳດ້ວຍມືເອງເລີຍເຈົ້າ. ໂດຍ. ເປັນຫຍັງນ້ອງຄືເລືອກໃສ່ຊຸດນີ້? ເພາະວ່າຊຸດທີ່ນ້ອງສວມໃສ່ມາມື້ນີ້ເປັນຊຸດຄ້າຍໆກັບຊົນເຜົ່າຂອງນ້ອງ, ແຕ່ວ່ານ້ອງຢາກເຜີຍແຜ່ຊົນເຜົ່ານີ້ອອກໄປຫຼາຍໆ. ນ້ອງຮູ້ສຶກວ່າຊົນເຜົ່ານີ້ມີເອກະລັກເປັນຂອງຕົນເອງຫຼາຍຢ່າງ ແລະ ຍັງມີຄົນອື່ນທີ່ຍັງບໍ່ຮູ້ກ່ຽວກັບຊົນເຜົ່ານີ້. ໂດຍ. ຊົນເຜົ່ານ້ອງແມ່ນຊົນເຜົ່າຫຍັງ ຄືວ່າຄ້າຍກັບຊົນເຜົ່າ? ຊົນເຜົ່າໄທດຳ. ໄທດຳ. ໄທດຳ. ພວກອ້າຍລຸ້ນຢູ່ວ່ານ້ອງຊິເວົ້ານຳຊົນເຜົ່າອີ່ຫຍັງ. ໃຊ່ເນາະ. ໂອເຄ. ໄດ້ລະ ໄດ້ພຣີເຊັນໄທແດງ. ໂດຍ ຂໍເຊີນຄະນະກຳມະການຄົນຕໍ່ໄປເລີຍ. ແມ່ນ. ສະແດງວ່ານ້ອງ ໂອເຄ ນ້ອງເປັນໄທດຳຖືກບໍ່? ໂດຍ ແມ່ນ ນ້ອງເປັນຊົນເຜົ່າໄທດຳ. ນ້ອງເປັນຊົນເຜົ່າໄທດຳ ແຕ່ວ່ານ້ອງຢາກນຳສະເໜີຊົນເຜົ່າໄທແດງ. ສອງສາວເມື່ອກີ້ຫັ້ນເດ. ໄທດຳແມ່ນເມື່ອກີ້ ມັນຈະຄ້າຍໆກັນ ແຕ່ວ່ານ້ອງຕັ້ງໃຈຢາກຈະນຳສະເໜີໄທແດງເນາະ. ເປັນຫຍັງ ເຫດຜົນຫຍັງນ້ອງຈຶ່ງຢາກນຳສະເໜີເປັນຊົນເຜົ່າຂອງໄທແດງ? ນ້ອງມັກອີ່ຫຍັງທີ່ເປັນເອກະລັກທີ່ໂດດເດັ່ນທີ່ສຸດຂອງຊົນເຜົ່ານີ້? ແນ່ນອນເລີຍ ທີ່ທຸກຄົນເຫັນກໍຄືເສື້ອມັນເນາະ, ສີເສື້ອເປັນສີທີ່ວ່າບໍ່ຄືກັບຊົນເຜົ່າອື່ນ. ຊົນເຜົ່າອື່ນເນາະ ຈະມີຫຼາກຫຼາຍສີ ແຕ່ຊົນເຜົ່ານີ້ຄົງເອກະລັກຂອງໄວ້ຂອງຕົວເອງ ຄືໄທແດງ ຄືເສື້ອສີແດງເລີຍເຈົ້າ. ໂດຍ. ໂອເຄ ຢ່າງສູງ. ໂດຍ ນ້ອງອາຍຸ 17 ປີ ມີສະຕິ ຕອບຄຳຖາມໄດ້ດີຫຼາຍ ງາມອີກ ແລະ ຍ່າງມານີ້ເປະເບິດທຸກຢ່າງເນາະ. ແຄ່ເປັນຫ່ວງ ສົມມຸດວ່າໄປໃນລອບເລິກໆໆໆເຂົ້າໄປ ເວລາຈະກົດດັນມານີ້ ຈະມີວິທີແກ້ໄຂແນວໃດກັບຕົວເອງ? ຖ້ານ້ອງໄດ້ເຂົ້າໄປໃນມື້ນີ້ ນ້ອງຄົງຈະໄປຊ້ອມ, ຊ້ອມໃຫ້ຫຼາຍໆຂຶ້ນ, ຊ້ອມໃຫ້ມີສະຕິ, ຄວາມກົດດັນມັນຈະໜ້ອຍລົງ ເພາະວ່ານ້ອງໄດ້ເຂົ້າມາໃນຮອບເລິກໆແລ້ວ, ນ້ອງຈະໄປຊ້ອມ, ຊ້ອມໃຫ້ຫຼາຍໆເລີຍເຈົ້າ. ໂດຍ. ໂດຍປະທານ. ນ້ອງເຄີຍຜ່ານໃນໂຮງຮຽນຫັ້ນນະ ນ້ອງເຄີຍເຮັດກິດຈະກຳຫຍັງມາບໍ່? ເພາະວ່ານ້ອງແບບ ຄືຮູ້ສຶກວ່າມີປະສົບການຫຼາຍຫັ້ນນະ ເປະຫຼາຍແຮງ. ຢາກຮູ້ວ່າໃນໂຮງຮຽນນະ ນ້ອງເຄີຍເຮັດກິດຈະກຳອີ່ຫຍັງຢູ່ໃນໂຮງຮຽນບໍ່? ຖ້າແມ່ນຢູ່ໃນໂຮງຮຽນ ນ້ອງເກືອບຈະເປັນເບິດທຸກຢ່າງເລີຍ. ນ້ອງເປັນທັງນັກຟ້ອນປະຈຳໂຮງຮຽນ ແລ້ວກະຫຼາຍໆຢ່າງນຳ. ໂດຍເຈົ້າ. ຮ້ອງເພງນີ້ໄດ້ບໍ່ ຄວາມສາມາດພິເສດ? ໂດຍ ອາລິ. ໂອເຄ ແມ່ນໃຜຄືບຸກຄົນຕົ້ນແບບໃນຊີວິດຂອງນ້ອງທີ່ນ້ອງກຳລັງດຳເນີນໄປໃນຕອນນີ້? ຕົ້ນແບບຂອງນ້ອງຄືແມ່ຂອງນ້ອງ. ໂດຍ ມື້ນີ້ລາວກໍມາຢູ່ ໜ້າຈະນັ່ງຟັງຢູ່ທາງລຸ່ມ. ແລ້ວສິ່ງໃດທີ່ໂດດເດັ່ນໃນຕົວແມ່ອີ່ຫຼີ ທີ່ນ້ອງຈັບໄດ້ເລີຍວ່ານີ້ຄືຕົ້ນແບບຜູ້ຍິງໃນສາຍຕາ ຫຼືວ່າໃນດວງໃຈຂອງເຮົາ? ແມ່ນຫຍັງຄືສິ່ງນັ້ນ? ຄ່ອຍໆຕັ້ງສະຕິກ່ອນ ຫາຍໃຈເຂົ້າເລິກໆ ແລ້ວຈຶ່ງຕອບ. ແມ່ສຳລັບນ້ອງເປັນຜູ້ໃຫ້ກຳເນີດ ແລ້ວກະລາວອົດທົນມາຫຼາຍແຮງ ເປັນຄົນທີ່ສອນທຸກຢ່າງ. ເວລາທີ່ນ້ອງມີເຫດໃດ ຫຼືວ່າມີອຸປະສັກໃນໃຈ ນ້ອງຈະລະບາຍກັບລາວ. ໂອເຄ ພີ່ນ້ອງ ເມື່ອກີ້ແວບໆມາ ອ້າຍແອບອກວ່າຢາກຟັງລາວຮ້ອງເພງ. ໂດຍ ກ່ອນຈະໄປຮ້ອງເພງ ອ້າຍຢາກໃຫ້ນ້ອງເວົ້າ ເມື່ອກີ້ນ້ອງຄິດຫຍັງຢູ່ທີ່ອ້າຍເຫັນວ່ານ້ຳຕານ້ອງຈະອອກ ອ້າຍຢາກຮູ້ວ່ານ້ອງຄິດພາບອີ່ຫຍັງຢູ່ໃນຫົວນ້ອງ ນ້ອງຈຶ່ງນ້ຳຕາຈະອອກ. ຢາກໃຫ້ນ້ອງເວົ້າໂຕນີ້ໃຫ້ຟັງແດ່. ພາບໃນຫົວນ້ອງກໍຄືພາບແມ່ທີ່ຢູ່ກັບນ້ອງທຸກສະຖານະການເລີຍ. ນ້ອງໄປໃສແມ່ກໍໄປນຳ, ນ້ອງເຮັດຫຍັງແມ່ກໍເຮັດນຳ. ໂດຍ. ຂໍອະນຸຍາດຖາມເນາະ ເພາະວ່າບາງທີມັນມີເລື່ອງທີ່ທັດໃຈເຮົາ, ເຮົາຄິດມາແລ້ວມັນເໝືອນຢູ່ຄາຢູ່ຄໍເນາະ. ແລ້ວສະຖານະການໃດທີ່ມັນຫຍຸ້ງຍາກທີ່ສຸດ ແລ້ວແມ່ກັບນ້ອງຜ່ານພົ້ນມັນມາໄດ້? ນ້ອງສາມາດເວົ້າແລ້ວເປັນແຮງບັນດານໃຈໃຫ້ຄົນໄດ້ ມັນຄືຫຍັງ? ເຄີຍເຈີເລື່ອງແບບ ເລື່ອງທີ່ແບບວ່າດ້າວທີ່ສຸດ ແລ້ວຜ່ານມາໄດ້? ຄົງຈະເປັນເລື່ອງຄອບຄົວແຫຼະເນາະ ແຕ່ວ່າເຮົາກໍຢູ່ຄຽງຂ້າງແມ່ ແລ້ວແມ່ກໍຢູ່ຄຽງຂ້າງເຮົາ ຄອຍຈັບມືກັນຕະຫຼອດເວລາເລີຍ. ໂອເຄ ໂອເຄ ຊັ້ນຂໍອີກໜຶ່ງຄຳຖາມເນາະ ເພາະວ່ານ້ອງເປັນຫຍັງທີ່ເຮົາຢາກຖາມໄວ້ຫຼາຍເນາະ ຖ້ານ້ອງສາມາດກັບໄປແກ້ໄຂໜຶ່ງຢ່າງໄດ້ ນ້ອງຊິແກ້ໄຂອີ່ຫຍັງ ແລະ ຍ້ອນຫຍັງຈຶ່ງຢາກກັບໄປແກ້ໄຂ? ນ້ອງບໍ່ມີຫຍັງກັບໄປແກ້ໄຂ ນ້ອງຢາກເກັບສິ່ງນັ້ນມາເປັນແຮງບັນດານໃຈ ແລະ ເປັນບົດຮຽນໃນຊີວິດຂອງນ້ອງ. ວ້າວ ຮູ້ສຶກວ່າຄຳຕອບຄຳຖາມນີ້ທັດໃຈແຮງ ພິທີກອນກໍຊິໄຫ້ນຳ. ໂອເຄ ຂໍສຽງຕົບມືໃຫ້ນ້ອງທ່ານໜຶ່ງ ແລະ ກ່ອນທີ່ຈະໃຫ້ນ້ອງພັກຜ່ອນ ຢາກໃຫ້ນ້ອງໄດ້ເວົ້າຄວາມໃນໃຈຂອງຕົວເອງຕໍ່ກັບຄະນະກຳມະການອີກເທື່ອໜຶ່ງ. ໂດຍ ໄດ້ ຢາກຮູ້ວ່ານ້ອງມີການກະກຽມຄວາມພ້ອມແນວໃດກ່ອນເຂົ້າມາປະກວດນະ ເພາະວ່າເຫັນການຍ່າງການຫຍັງເນາະ ຫຼືວ່າແບບຄ້າຍໆວ່າທາງເວທີປະກວດມາຫຼາຍແລ້ວຫັ້ນນະ ແຕ່ວ່າຢາກຮູ້ ການກຽມຕົວຂອງນ້ອງເນາະ ນ້ອງຫາແຕ່ເຫັນເວທີນີ້ຂຶ້ນມາໃນເຟສຂອງນ້ອງ ກໍຄືມື້ວານນີ້ເລີຍ. ແລ້ວນ້ອງກະໄດ້ກຽມໂຕເນາະ ຄືກຽມຄວາມພ້ອມແຫຼະ ຫຼາຍໆຢ່າງເລີຍ ແລ້ວກະການຍ່າງ ຄືນ້ອງກະຊ້ອມເປັນປະຈຳເລີຍເຈົ້າ. ໂດຍ ວ້າວ ສະແດງວ່ານ້ອງກໍມີຄວາມຕັ້ງໃຈມາແຕ່ຕົ້ນແລ້ວ. ອີກຄຳຖາມໜຶ່ງຊະເນາະ ຄວາມຝັນຂອງນ້ອງ ນ້ອງຢາກເປັນຫຍັງ? ອະນາຄົດຄວາມຝັນຂອງນ້ອງ ນ້ອງຢາກເປັນອີ່ຫຍັງ? ຄວາມຝັນຂອງນ້ອງຕອນນີ້ຄືນ້ອງຢາກໄດ້ມົງ ແລະ ຢາກໃຫ້ເວທີນີ້ພັດທະນາໃຫ້ສົ່ງເສີມຊົນເຜົ່າຫຼາຍໆຂຶ້ນ ເພື່ອເຜີຍແຜ່ໃຫ້ທຸກຄົນໄດ້ຮູ້ວ່າຊົນເຜົ່າແຕ່ລະຊົນເຜົ່າແຕກຕ່າງກັນແນວໃດ. ໂອເຄ ຊັ້ນຄຳຖາມສຸດທ້າຍ ໃຈແຮງ. ໂອເຄ ກໍຄືທີ່ເອື້ອຍເວົ້າໄປເມື່ອກີ້ ຢາກໃຫ້ນ້ອງໄດ້ເວົ້າຄວາມໃນໃຈຂອງຕົວເອງເທື່ອໜຶ່ງ ຕໍ່ກັບຄະນະກຳມະການຂອງພວກເຮົາ. ທີ່ຈິງແລ້ວຄວາມຝັນຂອງນ້ອງ ນ້ອງຢາກເປັນຜູ້ຍິງຄົນທຳມະດາຄົນໜຶ່ງທີ່ມີຄວາມສຸກ ແລະ ສາມາດມອບຄວາມສຸກ ມອບແຮງບັນດານໃຈໃຫ້ໃຜຫຼາຍໆຄົນ ທີ່ນ້ອງມາຢືນໃນເວທີຊົງກຽດແຫ່ງນີ້. ນ້ອງຢາກໃຫ້ທຸກໆຄົນມີຄວາມກ້າສະແດງອອກ ບໍ່ວ່າຜົນຈະເປັນຈັ່ງໃດ ຂໍແຄ່ເຮົາໄດ້ລົງມືເຮັດ ສິ່ງໆນັ້ນກໍຍ່ອມວ່າເຮົາໄດ້ເຮັດມັນແລ້ວ. ຂໍຂອບໃຈ. ວ້າວ ຂໍສຽງຕົບມືໃຫ້